ມູນເຊື້ອ ອັນພິລະອາດຫານຂອງຊາດລາວເຮົາ ທີ່ຕໍ່ສູ້ກູ້ເອົາເອກະລາດ ຈົນມີໄຊຊະນະຢ່າງສົມບູນ ໃນວັນຊາດທີ 2 ທັນວາ ປີ 1975 ແລະ ສະຖາປະນາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ຈົນເທົ່າທຸກວັນນີ້. ທ່າມກາງປະເທດຊາດຖືກຮຸກຮານຢ່າງໜັກໜ່ວງ, ພັກປະຊາຊົນປະຕິວັດລາວໄດ້ກຳເນີດເກີດຂຶ້ນ ເພື່ອນຳພາການຕໍ່ສູ້ກູ້ຊາດຕ້ານຝູງມານຜູ້ຮາວີ, ຊຶ່ງກອງປະຊຸມໃຫຍ່ຄັ້ງທີ 1 ຂອງພັກໄດ້ໄຂຂຶ້ນໃນວັນທີ 22 ມີນາ ປີ 1955 ຢູ່ເຂດທີ່ໝັ້ນຊຳເໜືອ, ເຊິ່ງແມ່ນນັກປະຕິວັດທີ່ດີເດັ່ນເຂົ້າຮ່ວມ 20 ສະຫາຍ, ເປັນຕົວແທນໃຫ້ແກ່ສະມາຊິກພັກ 400 ກວ່າສະຫາຍ. ກອງປະຊຸມໃຫຍ່ຄັ້ງນີ້ໄດ້ຕົກລົງເປັນເອກະສັນໃສ່ຊື່ພັກວ່າ ພັກປະຊາຊົນລາວ, ເຊິ່ງແມ່ນພັກປະຊາຊົນປະຕິວັດລາວໃນປັດຈຸບັນ. ການສ້າງຕັ້ງພັກແມ່ນມີຄວາມໝາຍອັນຍິ່ງໃຫຍ່ຕໍ່ການປະຕິວັດລາວ, ເພາະວ່າເປັນຂີດໝາຍແຫ່ງການຂະຫຍາຍຕົວກະໂດດຂັ້ນ ແລະ ເປັນບາດລ້ຽວໃນປະຫວັດສາດຂອງການປະຕິວັດລາວ. ພາຍຫຼັງມີພັກນຳພາ, ການຕໍ່ສູ້ກໍໄດ້ຮັບໄຊຊະນະຢ່າງລຽນຕິດ, ຈາກບັ້ນຮົບນີ້ສູ່ບັ້ນຮົບໃໝ່, ຂະຫຍາຍເປັນວົງກວ້າງໄປທົ່ວປະເທດ ແລະ ຍ້ອນຖືກປະລາໄຊຢ່າງໜັກໜ່ວງ, ພວກຈັກກະພັດຈຶ່ງຍອມເຊັນສັນຍາເຊີແນວໃນປີ 1962. ຍ້ອນການນຳພາອັນສະຫຼາດສ່ອງໃສຂອງພັກ, ໄດ້ນຳໃຊ້ສາມບາດຄ້ອນຍຸດທະສາດ, ລຸກຮືຂຶ້ນຍຶດອຳນາດໃນຂອບເຂດທົ່ວປະເທດ, ປະກາດສ້າງຕັ້ງສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ເຊິ່ງເປັນໄຊຊະນະອັນຍິ່ງໃຫຍ່ຂອງການປະຕິວັດລາວ, ພາຍໃຕ້ການນຳພາອັນເກັ່ງກ້າຂອງພັກປະຊາຊົນປະຕິວັດລາວ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ພັກເຮົາໄດ້ແບກຫາບພາລະກິດອັນໜັກໜ່ວງແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມອຸດົມການສັງຄົມນິຍົມທີ່ສະຫວ່າງໄສວ, ເຮັດໃຫ້ຄວາມຈະເລີນຮຸ່ງເຮືອງເກີດຂຶ້ນໃນດິນແດນຂອງລາວ ແລະ ນັບວັນຈະຍິ່ງສວຍງາມວັດທະນາຖາວອນຕະຫຼອດໄປ. ຊົມເຊີຍວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີຢ່າງສຸດໃຈ.